FC ຖາມຫາຫຼາຍເນາະວ່າ ຢາກໃຫ້ສາວນິດມາອັບເດດຊີວິດການເປັນຢູ່ຂອງສາວຄຸກກີ້ເນາະ ວ່າດຽວນີ້ເພິ່ນເປັນຈັ່ງໃດ ຍັງລຳບາກຄືເກົ່າ ເພິ່ນເອົາລູກເອົາຜົວແລ້ວບໍ່ ຍັງລຳບາກຄືເກົ່ານີ້ແຫຼະ ເນາະ. ສຳລັບປະຫວັດຄວາມເປັນມາຂອງສາວຄຸກກີ້ ສຳລັບ FC ທ່ານໃໝ່ກໍໜ້າຈະຍັງບໍ່ທັນຮູ້ຈັກເນາະ ແຕ່ວ່າ FC ທ່ານເກົ່າເພິ່ນຮູ້ຢູ່ ແຕ່ກະມື້ນີ້ເນາະ ສາວນິດກະຊິມາອະທິບາຍເບື້ອງຕົ້ນໆອີກໃຫ້ FC ທ່ານໃໝ່ເນາະ. ກະຄືກ່ອນໜ້ານີ້ສາວກີ້ເນາະ ເພິ່ນເຮັດອາຊີບຄູ. ສາວນິດຢາກຮູ້ວ່າ ຄູກີ້ເປັນຄົນປຸງແຕ່ງອາຫານເອງບໍ່ ຫຼືວ່າຈ້າງພະນັກງານ ຫຼືວ່າແນວໃດ? ແມ່ຄົວເນາະ ມີຄວາມສ່ຽງບ່ອນວ່າເຮົາຊິມີລາຍຮັບມື້ໜຶ່ງເທົ່າໃດ ແລະ ເຮົາຈະໄດ້ຢູ່ບໍ່ ບາງມື້ກໍໄດ້ ບາງມື້ກໍບໍ່ໄດ້ຈັ່ງຊີ້ນະ. ມື້ໄດ້ບາງທີກໍໄດ້ຫຼາຍ ມື້ບໍ່ໄດ້ກໍບາງທີກໍບໍ່ໄດ້ເລີຍຈັ່ງຊີ້ ມັນກໍມີຄວາມສ່ຽງ. ແຕ່ວ່າຖ້າໃຫ້ເລືອກອີກເທື່ອໜຶ່ງເນາະວ່າ ຕອນນີ້ເຮົາກຳລັງເດີນທາງມຸ່ງໜ້າໄປບ້ານເພຍໃໝ່ເນາະ ໄປບ້ານສາວຄູກີ້ ກໍບໍ່ໄດ້ໄກກັນເດ້ທຸກຄົນເນາະ ບ້ານສາວຄູກີ້. ຕາມສາວນິດໄປເລີຍ. ອັນນີ້ແມ່ນໃນເທດສະບານແຂວງເຊກອງເດີ ເມືອງລະມາມ ແຂວງເຊກອງ. ດຽວກ່ອນອື່ນໝົດ ສາວນິດກໍຊິຣີວິວຕັ້ງແຕ່ປ້ຳນ້ຳມັນນີ້ເລີຍເນາະ ຕັ້ງແຕ່ປ້ຳນ້ຳມັນບ້ານເພຍໃໝ່ນີ້ ມາຮອດນີ້ກໍຊິເປັນເສັ້ນທາງແຍກເນາະ ຢູ່ນີ້ກໍຊິເປັນສາມແຍກເນາະ ສາມແຍກປ້ຳນ້ຳມັນເພຍໃໝ່ ແລ້ວກໍຂີ່ລົງໄປທາງນີ້ເລີຍ ຂີ່ລົງໄປທາງນີ້ແລ້ວມັນຊິມີແຍກອີກເນາະ. ໄປບຸກເຮືອນຄູກີ້ມື້ນີ້ທຸກຄົນ ໄປບຸກຮ້ານຄູກີ້ເນາະມື້ນີ້ເນາະ. ມາຮອດນີ້ກໍຊິເປັນອັນນັ້ນ ໂຄ້ງບ້ານເພຍໃໝ່ເນາະ ໂຄ້ງບ້ານເພຍໃໝ່ ແລ້ວຮ້ານຂອງສາວຄູກີ້ແມ່ນຊິລົງໄປທາງນີ້ເດີທຸກຄົນ. ໂອ້ ຮ້ານລາວກໍມີລູກຄ້າແລ້ວໄດ໋. ນີ້ເນາະ ມາຮອດນີ້ກໍຊິເປັນຮ້ານຂອງສາວຄູກີ້ເດີ ແຕ່ວ່າສາວນິດຊິຈອດລົດຢູ່ນີ້ແຫຼະເນາະ. ແຕ່ວ່າມາຮອດນີ້ສາວນິດຊິຂໍປິດສຽງເດີທຸກຄົນ ເພາະວ່າມີສຽງເພງເນາະ ຢ້ານຕິດລິຂະສິດ ສາວນິດຂໍປິດສຽງກ່ອນເດີ. ໂອເຄ ວັນນີ້ສະບາຍດີ ສະບາຍດີເໝິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາພົບພໍ້ກັບສາວຄູກີ້ສຸດສວຍອີກແລ້ວເນາະ ແມ່ນໆ ແລະກໍມື້ນີ້ເປັນໂອກາດທີ່ດີເນາະ ທີ່ວ່າສາວນິດຊິມາສຳພາດພູດຄຸຍກັບເພິ່ນເນາະ ເນື່ອງຈາກວ່າ FC ຖາມຫາຫຼາຍ ຖາມຫາຫຼາຍແທ້ບໍ່? ຖາມແທ້ບໍ່? FC ຖາມຫາຫຼາຍເນາະວ່າ ຢາກໃຫ້ສາວນິດມາອັບເດດຊີວິດການເປັນຢູ່ຂອງສາວຄູກີ້ເນາະ ວ່າດຽວນີ້ເພິ່ນເປັນຈັ່ງໃດ ຍັງລຳບາກຄືເກົ່າ ເພິ່ນເອົາລູກເອົາຜົວແລ້ວບໍ່ ຍັງລຳບາກຄືເກົ່ານີ້ແຫຼະ ເນາະ. ສຳລັບປະຫວັດຄວາມເປັນມາຂອງສາວຄູກີ້ ສຳລັບ FC ທ່ານໃໝ່ກໍໜ້າຈະຍັງບໍ່ທັນຮູ້ຈັກເນາະ ແຕ່ວ່າ FC ທ່ານເກົ່າເພິ່ນຮູ້ຢູ່ ແຕ່ກະມື້ນີ້ເນາະ ສາວນິດກະຊິມາອະທິບາຍເບື້ອງຕົ້ນໆອີກໃຫ້ FC ທ່ານໃໝ່ເນາະ. ກະຄືກ່ອນໜ້ານີ້ສາວກີ້ເນາະ ເພິ່ນເຮັດອາຊີບຄູ ເຮັດອາຊີບຄູ ແລ້ວກະມາຕັດສິນໃຈລາອອກຈາກອາຊີບຄູເນາະ ມາເປັນອາຊີບແມ່ຄ້າໃນມື້ນີ້ນະ ເພາະວ່າກ່ອນໜ້ານີ້ກໍຍັງເປັນຄູຢູ່ເນາະ. ແມ່ນ. ແລ້ວກະອອກຈາກຄູນີ້ດົນແລ້ວບໍ່? 2 ເດືອນ. 2 ເດືອນເນາະ 2 ເດືອນ. ໃກ້ຊິຮອດ 2 ເດືອນ. ໂດຍ 2 ເດືອນ ອອກປະມານເດືອນໃດ? ອອກທ້າຍເດືອນ 10 ຈົບເດືອນ 10 ແມ່ນອອກເລີຍ. ທ້າຍເດືອນຕຸລາເນາະ ທ້າຍເດືອນຕຸລາປີ 2025 ເດີທຸກຄົນ ແລ້ວກະຈົບເດືອນ 10 ເນາະ. ແມ່ນ. ຈົບເດືອນ 10 ຈົບການເປັນຄູເດືອນ 10 ແລ້ວກະເລີ່ມມາເຮັດຮ້ານ ອາຫານ. ຫຼັງຈາກທີ່ວ່າຈົບຈາກບ່ອນເຮັດວຽກເກົ່າ ແລ້ວກໍເລີ່ມເຮັດຮ້ານເລີຍເຈົ້າ. ແລ້ວກະມື້ນີ້ເນາະ ສາວນິດຊິມາອັບເດດຊີວິດການເປັນຢູ່ຂອງສາວຄູກີ້ເປັນຈັ່ງໃດເນາະ. ແລ້ວນີ້ກະເລີ່ມແລກກະຄື ສາວນິດກະມາຣີວິວຖະໜົນຫົນທາງແດ່ເນາະ ຖະໜົນຫົນທາງຂອງຮ້ານສາວຄູກີ້ແດ່. ແລ້ວກະກ່ອນອື່ນໝົດ ດຽວສາວນິດຊິຖາມວ່າຮ້ານນີ້ຊື່ຈັ່ງໃດ? ສຳລັບ ມີຊື່ຮ້ານແລ້ວບໍ່? ມີ ມີ ມີ. ສຳລັບຮ້ານນີ້ແມ່ນຊື່ວ່າ ຢູ່ດີມີໂຊເນາະ ເປັນຮ້ານນ້ອຍໆຂອງກີ້ເອງນີ້ແຫຼະເນາະ. ທີ່ວ່າເປັນ ໂດຍສ່ວນໂຕແລ້ວເປັນຄົນທີ່ມັກຄ້າຂາຍ ແລ້ວກະ ກໍເລີຍມາເປີດຮ້ານຂາຍເຄື່ອງ ຂາຍເປັນປະເພດອາຫານ ຂາຍເຂົ້າປຸ້ນແຈ່ວຂີງ ໂດຍທີ່ວ່າກີ້ຊື້ສູດມາຈາກວຽງຈັນເນາະ ມາຈາກເຂົ້າປຸ້ນແຈ່ວຂີງບ້ານຫ້ອມ ແລະ ຊື່ຢູ່ນີມີໂຊກໍແມ່ນມີຊື່ຂອງກີ້ເອງ ທີ່ວ່າເປັນຊື່ຮ້ານເນາະ. ຄຳວ່າຢູນີແມ່ນຫຍໍ້ມາຈາກພາສາອັງກິດເນາະ ໄດ້ມາຈາກພາສາອັງກິດ ແຕ່ວ່າມັນກໍມີຫຼາຍຄວາມໝາຍ. ຢູນີແມ່ນມັນເປັນຄຳຂຶ້ນຕົ້ນຂອງຫຼາຍໆຄຳທີ່ມີຄວາມໝາຍດີ. ກີ້ກໍເລີຍເອົາຄຳວ່າຢູນີມາໃສ່ຊື່ຂອງກີ້ເອງທີ່ວ່າມີໂຊເນາະ. ກີ້ຊື່ມີໂຊ ຊື່ເກົາຫຼີ ມີຊື່ເກົາຫຼີວ່າມີໂຊເນາະ ກໍເລີຍເອົາເປັນຢູນີມາບວກມີໂຊ ເປັນຢູນີມີໂຊ. ຖ້າຜັນສຽງເປັນພາສາລາວກໍປະມານວ່າ ຢູ່ນີ້ມີໂຊເດີ ຈັ່ງຊີ້ນະ. ຢູ່ນີ້ມີສາວມີໂຊຢູ່ເດີ ປະມານນັ້ນເນາະ. ປະມານນີ້ ຄັນເວົ້າວ່າພາສາບ້ານໆ ພາສາລາວ ແມ່ນ ແຕ່ວ່າພາສາອັງກິດກໍຢູ່ນີ້ມີໂຊ. ໂດຍ ໂດຍ ໂດຍ. ແລ້ວຄືອັນປະເພດອາຫານນີ້ ສາວກີ້ຂາຍແບບປະເພດໃດ? ປະເພດອາຫານລາວ ອາຫານຕ່າງປະເທດບໍ່ ຫຼືວ່າແນວໃດ? ແບບວ່າ ອາຫານລາວ ອາຫານລາວ. ສຳລັບເມນູອາຫານເນາະ ດຽວນິດ ດຽວສາວນິດຊິເອົາເມນູໃຫ້ເບິ່ງເດີທຸກຄົນ ລົງໃນຄອມເມັນກໍໄດ້ເນາະ. ສຳລັບເມນູແມ່ນຫຼັກໆ ແມ່ນຈະຂາຍເປັນເຂົ້າປຸ້ນແຈ່ວຂີງ. ເຂົ້າປຸ້ນແຈ່ວຂີງຄືກີ້ໄດ້ເວົ້າໄປເມື່ອກີ້ເນາະ ເຂົ້າປຸ້ນແຈ່ວຂີງທີ່ກີ້ຊື້ສູດ ຊື້ນ້ຳປາແດກອີ່ຫຍັງຕ່າງໆ ມາຈາກບ້ານຫ້ອມ. ບ້ານຫ້ອມແມ່ນເປັນບ້ານທີ່ຕົ້ນກຳເນີດເຂົ້າປຸ້ນແຈ່ວຂີງເນາະ. ກີ້ຊື້ສູດມາແຕ່ນັ້ນ ຊື້ປາແດກມາແຕ່ນັ້ນ ແລະ ບໍ່ໄດ້ເຮັດເອງເນາະ. ສະນັ້ນແລ້ວຜູ້ໃດທີ່ເຄີຍກິນເຂົ້າປຸ້ນແຈ່ວຂີງ ກໍຈະຮູ້ວ່າສຳຄັນຫຼັກໆແມ່ນຄືນ້ຳປາແດກເນາະ ໃນການກິນເຂົ້າປຸ້ນແຈ່ວຂີງ. ໂດຍ ໂດຍ ໂດຍ. ແລ້ວກໍສຳລັບອັນມີອາຫານອື່ນໆ ທີ່ວ່າເປັນກັບແກ້ມ ຫຼືວ່າເປັນຕຳ ເປັນຍຳ ເປັນຕຳສົ້ມ ເປັນທອດ ເປັນຫຍັງຈັ່ງຊີ້ກໍມີເນາະ ມີຫຼາຍ. ແລ້ວກໍຂາຍເຄື່ອງດື່ມນຳເນາະ. ໂດຍ ໂດຍ. ແລ້ວກໍສາວນິດຢາກຮູ້ວ່າ ອັນ ຄູກີ້ເປັນຄົນປຸງແຕ່ງອາຫານເອງບໍ່ ຫຼືວ່າຈ້າງພະນັກງານ ຫຼືວ່າແນວໃດ? ແມ່ຄົວເນາະ ແມ່ຄົວແມ່ນກີ້ເຮັດເອງທຸກຢ່າງເລີຍເດີ. ກີ້ເປັນຄົນທີ່ເຮັດເອງທຸກຢ່າງເລີຍ. ແລ້ວອັນນັ້ນພາກສ່ວນໜ້າເດ ຮັບເອງ? ຮັບແຂກກໍຈະມີນ້ອງຊາຍເພິ່ນຊ່ອຍເນາະ ນ້ອງຊາຍແທ້ໆຂອງກີ້ນີ້ແຫຼະ ທີ່ເພິ່ນຮັບແຂກໃຫ້ ເວລາທີ່ມີແຂກມາ ຫຼືວ່າຈົດບິນຫຍັງຕ່າງໆ. ໂດຍ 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 ເນາະ ກໍຖືວ່າຊ່ວຍໆກັນນີ້ຈັກຄົນ? ສາວຄູກີ້ໄດ້ຈ້າງພະນັກງານບໍ່ ຫຼືວ່າແນວໃດ? ມີກີ້ ແລ້ວກໍມີນ້ອງຊາຍຜູ້ໜຶ່ງ ແລ້ວກໍຈ້າງພະນັກງານສອງຄົນເນາະ ເປັນຜູ້ຍິງທີ່ວ່າຊ່ວຍພາຍໃນຄົວ. ສະແດງວ່າທັງໝົດມີສີ່ຄົນເນາະ. ແມ່ນ ແຕ່ວ່າເລື່ອງການປຸງແຕ່ງອາຫານອີ່ຫຍັງແມ່ນຜ່ານຈາກມືກີ້ຄົນດຽວເນາະ ບໍ່ໄດ້ມີແມ່ຄົວອື່ນເລີຍ. ແຕ່ວ່າກໍຢາກໄດ້ຢູ່ແມ່ຄົວ ແຕ່ວ່າເຂົາເຈົ້າຢາກໄດ້ຄ່າຈ້າງແພງຫຼາຍ ແລະ ຮ້ານເຮົາມັນເປັນຮ້ານນ້ອຍໆ ແລະ ບໍ່ໄດ້ມີທຶນຫຼາຍຂະໜາດນັ້ນທີ່ຈະຈ້າງແມ່ຄົວ ກໍເລີຍລົງມືເຮັດເອງດີກວ່າ. ເຮັດເອງແຊບກວ່າຕິ? ກໍບໍ່ຮູ້ວ່າແຊບຫຼືບໍ່ ແຕ່ກໍຜົນຕອບຮັບດີຢູ່ເນາະ ຟີດແບັກດີຢູ່ ເນາະ. ແລ້ວກະມື້ນີ້ສາວນິດກະຊິມາສຳພາດພູດຄຸຍອີກກັບສາວຄູກີ້ວ່າ ສຳລັບລາຍຮັບລາຍຈ່າຍອີ່ຫຍັງ ສຳລັບລາຍຈ່າຍກ່ອນເນາະ ກ່ອນຊິມາລົງທຶນເຮັດຮ້ານນີ້ນະ ໝົດໄປເທົ່າໃດແລ້ວ? ລົງທຶນເຮັດຮ້ານນີ້ໝົດໄປເທົ່າໃດແລ້ວ? ປະມານເທົ່າໃດແລ້ວ? ເຮັດຮ້ານບໍ? ທຸກມື້ນີ້ 100% ແລ້ວເດ້ເນາະ. ກະຄິດວ່າ 100% ບໍ່ 100% ຂອງຄົນເຮົາມັນບໍ່ຄືກັນເນາະ. ຄືສຳລັບກີ້ ກີ້ກໍຍັງແບບຢາກເຮັດນັ້ນເຮັດນີ້ຢູ່ ມັນກໍຍັງບໍ່ທັນ ແມ່ນ ມັນກໍຍັງບໍ່ທັນໄດ້ 100% ແຕ່ວ່າຄິດວ່າກໍພໍເປີດໄດ້ເນາະ. ແຕ່ວ່າສ່ຳນີ້ກໍເບິດຫຼາຍແຮງແລ້ວແຕ່ທຸກຄົນ ແບບ ກໍຄືຮູ້ແຫຼະ ເຂົ້າຂອງເຄື່ອງໃຊ້ມັນແພງ ແລ້ວກໍສິ່ງຂອງຫຍັງຕ່າງໆແພງ. ແມ່ນໆ ແລ້ວຄືກີ້ກໍໄດ້ບູລະນະໃໝ່ເບິດ ເຮືອນໜ້າບ້ານ ຫຍັງຕ່າງໆ ຫ້ອງນ້ຳຫຍັງກໍໄດ້ເຮັດໃໝ່ເບິດ. ສະນັ້ນແລ້ວມູນຄ່າການສ້າງຂອງມັນກໍສູງເຕີບເນາະທຸກຄົນ. ແມ່ນ. ປະມານໄດ້ບໍ່? ປະມານເທົ່າໃດ? ຕີເປັນກີບກ່ອນກໍໄດ້ເນາະ. ເວົ້າຈັ່ງຊີ້ ຈັກໜ້ອຍເຂົາຊິວ່າໄດ້ເງິນມາແຕ່ໃສມາເຮັດອີກ. ເຂົາແຮ່ງຊາຢູ່ວ່າສາວຄູກີ້ໄດ້ເງິນມາແຕ່ໃສມາເຮັດຮ້ານ. ຕາມທີ່ໄລ່ຄ່າວໆ ກໍເປັນເງິນກີບກໍປະມານ 100 ກວ່າໆເນາະ. 100 ກວ່າໆ. ໂດຍ ແມ່ນ. 100 ກວ່າໆ ປະມານ 200,000. ແມ່ນ. 200,000 ກວ່າ ໆ. ແມ່ນ ປະມານ ເນາະ ປະມານນັ້ນເນາະ. ແລ້ວບັດນີ້ຄືໄລຍະການເປີດຮ້ານນີ້ພາຍໃນ 1 ເດືອນເນາະ ແມ່ນບໍ່? ຍັງບໍ່ທັນຮອດ 1 ເດືອນເທື່ອ. ກຳລັງ ມື້ນີ້ແມ່ນຄົບວັນທີ 20 ຄົບ 20 ວັນທີ່ເປີດຮ້ານ. ອໍ ສະແດງວ່າມື້ນີ້ຄົບຮອບ 20 ວັນເນາະ. ແມ່ນແຫຼະ. ແລ້ວຜົນຕອບຮັບນີ້ເປັນຈັ່ງໃດຄູກີ້? ໂອເຄຢູ່ບໍ່? ພໍໄປພໍມາຢູ່ບໍ່? ສຳລັບຜົນຕອບຮັບກະ ອັນນີ້ກໍຕ້ອງຂໍຂອບໃຈມານຳໝູ່ຄູ່ທຸກຄົນ ຫຼືວ່າຄົນທີ່ຮັກແພງຮູ້ຈັກເນາະ ທີ່ວ່າ ສຳລັບຜູ້ທີ່ມາອຸດໜູນ. ແມ່ນ ຜູ້ທີ່ມາອຸດໜູນ. ອັນນີ້ກໍຍອມຮັບວ່າຜົນຕອບຮັບດີຫຼາຍ. ບາງທີກໍເຮັດໃຫ້ການບໍລິການຂອງຮ້ານເຮົາແມ່ນຍັງບໍ່ທັນໄດ້ດີພໍເນາະ ເພາະວ່າເນື່ອງຈາກວ່າ ລູກຄ້າຫັ້ນຈະມາໂມງດຽວກັນ ກໍຄືມາຕອນທ່ຽງ ທີ່ວ່າມາກິນອາຫານທ່ຽງ ແລ້ວເຮັດໃຫ້ເຮົາແບບວ່າ ເຮົາຍັງເປັນມືໃໝ່ໃນການເຮັດທຸລະກິດ ຫຼືວ່າການເຮັດຮ້ານອາຫານ ສະນັ້ນແລ້ວຈຶ່ງວ່າການບໍລິການຈຶ່ງບໍ່ທົກບໍ່ທັນ ແລະ ບໍ່ໄວເນາະ ແລະກະຍັງດີທີ່ວ່າທຸກຄົນຍັງໃຫ້ໂອກາດ ຍັງບໍ່ຫຼາບບໍ່ຈື່ ຍັງມາຫາອີກເນາະ ກະອັນນີ້ກໍຕ້ອງຂອບໃຈທຸກຄົນຫຼາຍໆເນາະ ທີ່ວ່າ ຫຼາຍໆເດີ ມາອຸດໜູນຮ້ານນ້ອຍໆຂອງສາວຄຸກກີ້ເນາະ. ໂດຍໆ ແມ່ນ ດີໆ ຖືວ່າດີ. ແລ້ວສຳລັບອັນລາຍຮັບລາຍຈ່າຍເປັນມື້ນີ້ ພໍກຳກັບໄດ້ບໍ່? ອັນນີ້ຖາມວ່າກຳກັບໄດ້ບໍ່ ແມ່ນເຮົາບໍ່ສາມາດຄອນໂທຣລໄດ້ ຫຼືວ່າຄວບຄຸມໄດ້ເນາະ ເພາະວ່າບາງມື້ເຮົາກໍຕ້ອງໄດ້ຈ່າຍຫຼາຍ ບາງມື້ກໍຕ້ອງໄດ້ຈ່າຍໜ້ອຍ ແຕ່ຕ້ອງມີຈ່າຍ ເພາະວ່າເຮົາ ຄືອັນນີ້ກີ້ເອງຈະບໍ່ມີທຶນສຳຮອງເນາະທຸກຄົນ ບໍ່ໄດ້ມີທຶນສຳຮອງວ່າຈະຕ້ອງໝູນໃຊ້ໃນຮ້ານ ຫຼືວ່າມີເງິນຄັງໄວ້ຮ້ານຈັ່ງຊີ້ ກີ້ບໍ່ມີ ກີ້ຈະເອົາແບບເງິນ ສົມມຸດຕົວຢ່າງວ່າ ຊື້ເຄື່ອງມື້ນີ້ ຕົວຢ່າງວ່າລົງທຶນມື້ນີ້ລ້ານໜຶ່ງ ຂາຍເຄື່ອງໄດ້ລ້ານສອງ ມື້ອື່ນກໍຊື້ເບິດລ້ານສອງ ແລ້ວຂາຍໄດ້ລ້ານສາມ ກໍຊື້ອີກລ້ານສາມ ແບບຄວາມໝາຍວ່າມັນຈະໝູນໄປໃນນັ້ນເລີຍ ຕ່າງແຕ່ວ່າເຮົາບໍ່ເຫັນເງິນ ແຕ່ເຮົາຈະເຫັນເຄື່ອງໃນຮ້ານຈັ່ງຊີ້ເນາະ ແຕ່ວ່າບໍ່ທັນໄດ້ເຫັນເງິນດອກທຸກຄົນ ບໍ່ມີ ຮ້ານເປີດໃໝ່ ຄືບາງຄົນເນາະ ເຂົາເຈົ້າມີທຶນສຳຮອງໄວ້ວ່າ ເອີ ອັນນີ້ຄ່ານ້ຳຄ່າໄຟ ອັນນີ້ແມ່ນຄ່າລົງຕະຫຼາດຈັ່ງຊີ້ນະ ແຕ່ວ່າຄືກີ້ແມ່ນຈະບໍ່ມີແບບນັ້ນເນາະ ບໍ່ມີທຶນສຳຮອງໄວ້ ມີແຕ່ຈັບຫັ້ນໃສ່ນີ້ ຈັບນີ້ໃສ່ຫັ້ນຫັ້ນແຫຼະທຸກຄົນ ແຕ່ວ່າກໍພະຍາຍາມຢູ່ ພະຍາຍາມຄວບຄຸມລາຍຈ່າຍ ແລ້ວກໍຈັ່ງວ່າຄິດຢູ່ວ່າເຮັດຈັ່ງໃດຊິມີເງິນຈ່າຍພະນັກງານ. ບໍ່ເປັນຫຍັງເນາະ ດຽວຈັກໜ້ອຍກໍມີດອກເນາະ ທ້າຍເດືອນ ທ້າຍເດືອນດຽວຫາກມີ ຖ້າວ່າມີລູກຄ້າທຸກມື້ ທຸກມື້ ມື້ລະເຕັມ ເຕັມ ເຕັມ ເຕັມນີ້ ຄືຊິໄດ້ຢູ່ເນາະ. ແລ້ວກໍດຽວຊິຂໍຖາມຕື່ມອີກໜ້ອຍໜຶ່ງເນາະ ວ່າຕົວຢ່າງວ່າມື້ທີ່ແຂກຫຼາຍທີ່ສຸດນີ້ ໄດ້ປະມານເທົ່າໃດ? ແຂກຫຼາຍທີ່ສຸດ ແຂກຫຼາຍທີ່ສຸດກໍໄດ້ປະມານ 5 ລ້ານ. ໂອ້ 5 ລ້ານກີບ. 5 ລ້ານ. ແມ່ນ. ໂອ້ 5 ລ້ານເນາະ. 5 ລ້ານກີບກໍປະມານ 8000 ບາດ. ປະມານ 8000 ເດີທຸກຄົນ. ແມ່ນ. ບໍ່ຮອດໝື່ນເນາະ. ບໍ່ຮອດໝື່ນ. ສຳລັບໜຶ່ງມື້ຖືວ່າໂອເຄໄດ໋ ເພາະວ່າມັນກະ ຮ້ານເຮົາກໍຍັງເປີດໃໝ່ວ່າຊັ້ນຊະ. ແຕ່ໃນ 20 ວັນທີ່ເປີດມາ ມັນກໍມີແຕ່ມື້ດຽວຫັ້ນແຫຼະ ມື້ນັ້ນນະ ມື້ດຽວນັ້ນແຫຼະທີ່ໄດ້ປະມານ ໄດ້ 8000 ນະ ເຫຼືອນັ້ນກໍບໍ່ໄດ້. ອໍ ເຫຼືອນັ້ນກໍໄດ້ແຕ່ 600 700 1000 ຈັ່ງຊີ້ແຫຼະ ກໍບໍ່ຫຼາຍ. ເກັບເລັກປະສົມໜ້ອຍ ເອົາ ແມ່ນ. ເກັບເລັກປະສົມໜ້ອຍໄປເນາະທຸກຄົນເນາະ. ແລ້ວບັດນີ້ຄືຕູບນີ້ທັງໝົດນີ້ມີຈັກຕູບ? ສຳລັບຕູບແມ່ນມີຢູ່ຫ້າຕູບ. ຫ້າຕູບເນາະ. ແມ່ນ. ຫ້າຕູບໄດ້ມື້ໜຶ່ງ 4-5 ລ້ານ ກໍຖືວ່າຫຼາຍແລ້ວໃດ໋ ບາງມື້ຫັ້ນນະ. ແຕ່ວ່າເຮົາກໍບໍ່ໄດ້ວ່າຊິວ່າໄດ້ທຸກມື້ອີ່ຫຍັງດອກ. ເອົາເນາະ ແລ້ວກໍສຳລັບຕູບນີ້ມີຫ້າຕູບເນາະ ທັງໝົດຖືວ່າໂອເຄເດີທຸກຄົນ ຖືວ່າໄດ້ຢູ່ເນາະ ແມ່ນບໍ່? ກໍໄລ່ສະເລ່ຍວ່າຕູບລະລ້ານ ຄັນວ່າໄດ້ 5 ລ້ານກໍປະມານນັ້ນແຫຼະ ເພາະວ່າກໍອາໄສຂາຍເຄື່ອງດື່ມນຳນະ. ເພາະວ່າເຂົາເຈົ້າກໍກິນດົນ ໄດ້ນັ່ງແບບນັ່ງເລົ່າເລື່ອງຫຍັງ ສັງສັນຈັ່ງຊີ້ນີ້ແຫຼະ ເຂົາຈຶ່ງວ່າໄດ້ຮອດນັ້ນ. ບໍ່ກໍບໍ່ໄດ້. ອໍ ເນາະ ນີ້ແຫຼະເນາະ. ແລ້ວສາວຄູຄິດວ່າລະຫວ່າງເຮັດວຽກປະຈຳກັບອອກມາເຮັດທຸລະກິດອີ່ຫຍັງຂອງຕົນເອງແບບນີ້ນະ ອັນໃດດີກວ່າ? ຄິດວ່ານະ ແບບວ່າໃນສ່ວນຕົວຂອງສາວຄູກີ້ຫັ້ນນະ ເພາະວ່າອັນນີ້ກໍບໍ່ໄດ້ກວມລວມໝົດສູ່ຄູ່ສູ່ຄົນວ່າຊັ້ນຊະ. ໃນສ່ວນຕົວຂອງສາວຄູກີ້ ສາວຄູກີ້ຄິດວ່າອັນໃດດີກວ່າ ລະຫວ່າງງານປະຈຳກັບອອກມາເຮັດທຸລະກິດສ່ວນຕົວແບບນີ້? ໃນສ່ວນຕົວຂອງກີ້ເອງເນາະ ຄິດວ່າງານປະຈຳ ຫຼືວ່າທີ່ອອກມາເຮັດຮ້ານນີ້ ອັນໃດດີກວ່າ? ມັນກໍບໍ່ທັນຮູ້ວ່າອັນໃດດີກວ່າ ແຕ່ວ່າກໍພໍໃຫ້ຄຳຕອບໄດ້ຢູ່ວ່າມັນດີແບບໃດ. ຄືເຮັດວຽກປະຈຳເນາະ ມັນກໍຈະລາຍຮັບຄົງທີ່ ແລ້ວເຮົາກໍໄປເຮັດປົກກະຕິ. ສົມມຸດວ່າບ່ອນທີ່ເຮົາເຮັດນະ ຄວາມໝາຍວ່າ ລາຍຮັບໝັ້ນຄົງນະ ຄືເຮົາເຄີຍໄດ້ຮັບເງິນເດືອນແສນໜຶ່ງ ເຮົາກໍຈະໄດ້ແສນໜຶ່ງ ແສນໜຶ່ງມາເລີຍ ແບບຄວາມໝາຍວ່າບໍ່ຕ້ອງຢ້ານວ່າຊິບໍ່ໄດ້ເງິນເດືອນ. ແຕ່ວ່າຄືມາເປັນເຈົ້າຂອງຮ້ານແບບນີ້ເອງເນາະ ມາເຮັດເປັນຂອງຕົນເອງແລ້ວແບບນີ້ ມັນກໍມີຄວາມສ່ຽງບ່ອນວ່າເຮົາຊິມີລາຍຮັບມື້ໜຶ່ງເທົ່າໃດ ແລະ ເຮົາຈະໄດ້ຢູ່ບໍ່ ບາງມື້ກໍໄດ້ ບາງມື້ກໍບໍ່ໄດ້ຈັ່ງຊີ້ນະ. ອໍ ມື້ໄດ້ບາງທີກໍໄດ້ຫຼາຍ ມື້ບໍ່ໄດ້ກໍບາງທີກໍບໍ່ໄດ້ເລີຍຈັ່ງຊີ້. ມັນກໍມີຄວາມສ່ຽງ ແຕ່ວ່າຖ້າໃຫ້ເລືອກອີກເທື່ອໜຶ່ງເນາະວ່າ ລະຫວ່າງເຮັດວຽກປະຈຳກັບເຮັດຮ້ານນີ້ ກີ້ກໍຍັງຊິເລືອກ ທາງນີ້ຄືເກົ່າເນາະ ເລືອກມາເຮັດຮ້ານຄືເກົ່າ ເຖິງມັນຊິໄດ້ດີຫຼືບໍ່ໄດ້ດີກະເລືອກທາງນີ້ຄືເກົ່າ ເພາະວ່າເປັນສິ່ງທີ່ຄິດມາ ແລ້ວກະຕັດສິນໃຈມາທີ່ຈະເລືອກທາງນີ້ແລ້ວນະ. ກະເລີຍຮູ້ສຶກວ່າໝັ້ນໃຈທີ່ວ່າ ບໍ່ແມ່ນໝັ້ນໃຈ ໝາຍຄວາມວ່າຮູ້ສຶກວ່າຄິດຖືກແລ້ວທີ່ເລືອກ ທີ່ເລືອກມາທາງນີ້ເນາະ. ແມ່ນໆ ເຖິງວ່າຊິໄດ້ຫຼືບໍ່ໄດ້ກໍຕາມ ແຕ່ຄວາມໝາຍວ່າທາງນີ້ຫັ້ນເຮັດເມື່ອຍໃດ ເມື່ອຍໄດ໋ນິດ ທີ່ວ່າເຮັດຮ້ານນີ້. ແຕ່ຖາມວ່າເມື່ອຍແລ້ວ ເປັນສິ່ງທີ່ຢາກເຮັດບໍ່? ແມ່ນ ເປັນສິ່ງທີ່ຢາກເຮັດ ເພາະວ່າມັນເປັນສິ່ງທີ່ເຮົາມັກ. ແຕ່ຖາມວ່າເປັນເຮັດວຽກປະຈຳນະ ບໍ່ມັກບໍ່? ກໍບໍ່ແມ່ນວ່າບໍ່ມັກ ກໍພຽງແຕ່ແບບວ່າ ກີ້ເຮັດວຽກປະຈຳນະເນາະ 6-7 ປີມາແລ້ວ ມັນອີ່ມໂຕແລ້ວເນາະທຸກຄົນ ມັນເບີນເອົາແລ້ວ ມັນເບິດໄຟແລ້ວນະ ກໍເລີຍແບບຮູ້ສຶກວ່າພໍແລ້ວເນາະ ກໍເລີຍຢາກອອກມາໃຊ້ຊີວິດຂອງຕົວເອງ. ຮູ້ສຶກວ່າເຖົ້າແລ້ວ. ແມ່ນ ເພາະວ່າຍັງບໍ່ທັນໄດ້ເຄີຍລອງຫຍັງທີ່ທ້າທາຍເລີຍເນາະ ແລ້ວມາອອກມາເຮັດຮ້ານນີ້ແຫຼະ ເປັນສິ່ງທີ່ທ້າທາຍໃນຊີວິດເອງ. ລອງເບິ່ງ ແຕ່ລະມື້ຕ້ອງຕື່ນເຕັ້ນ ຕ້ອງຄິດ ຄິດ ຄິດ ຄິດວ່າຊິເຮັດຈັ່ງໃດແນວໃດຫັ້ນນະ. ເນາະ ກ່ອນໜ້ານີ້ແມ່ນສາວນິດໄດ້ເອີ້ນເພິ່ນວ່າສາວຄູກີ້ເນາະ ແຕ່ວ່າດຽວນີ້ ປັດຈຸບັນນີ້ ສາວນິດຊິໄດ້ປ່ຽນຊື່ແລ້ວເດີ ຈາກສາວຄູກີ້ເປັນເຈ້ກີ້. ໂອ້ຍ ສາທຸ ນ້ອມຮັບເອົາຄຳວ່າເຈ້ເດີ ໃຫ້ໄດ້ໃຊ້ຄຳນຳໜ້ານາມວ່າເຈ້ແດ່. ໂດຍ ທ້າຍສຸດ ສຸດທ້າຍນີ້ ສາວກີ້ມີຫຍັງຢາກຝາກກ່ຽວກັບຮ້ານບໍ່? ຢາກຝາກພີ່ໆ FC ກ່ຽວກັບຮ້ານບໍ່? ໂດຍ ກະກ່ອນອື່ນໝົດເນາະ ກໍຕ້ອງຂໍຂອບໃຈ FC ຂອງສາວນິດເນາະ ທີ່ວ່າໄດ້ຕິດຕາມກີ້ມາຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ຕອນເປັນຄູຈົນຮອດດຽວນີ້ມາເປັນແມ່ຄ້າເນາະ. ຫຼາຍໆຄົນກໍເອີ້ນວ່າສາວຄູກີ້ ສາວຄູກີ້ ດຽວນີ້ກໍຍັງມີຄົນເອີ້ນສາວຄູກີ້ຢູ່ເນາະ ຫາກກໍບໍ່ເປັນຫຍັງ ເພາະວ່າເຮົາກໍ ກີ້ເອງກໍຮຽນຄູມາໂດຍຕົງເລີຍເນາະ ເອີ້ນສາວຄູໄດ້ຄືເກົ່າເນາະ ແລະຄືດຽວນີ້ກໍມາເປີດຮ້ານ ແລ້ວກໍຂອບໃຈທຸກຄົນທີ່ຍັງຈື່ ຍັງຕິດຕາມເນາະ. ບາງທີກໍຄືກີ້ເອງກໍມີຊ່ອງ YouTube ເນາະ ມີໝູ່ແຕ່ເທົ່າໃດ ມີຜູ້ຕິດຕາມແຕ່ 50 ປາຍຄົນ ແຕ່ກໍຍັງວ່າມີ ແຕ່ກໍຍັງຮູ້ສຶກດີໃຈທີ່ວ່າມີ FC ເຂົ້າມາເບິ່ງເນາະ ເຂົ້າມາເບິ່ງ ເຂົ້າມາຄອມເມັນ ເຂົ້າມາພູດຄຸຍກັນນະເນາະ. ແລະຄືສຳລັບການຝາກຮ້ານເນາະ ກີ້ກໍຢາກຝາກຮ້ານນ້ອຍໆຂອງກີ້ແດ່ເດີ. ຮ້ານຂອງກີ້ແມ່ນຕັ້ງຢູ່ທີ່ບ້ານເພຍໃໝ່ ເມືອງລະມາມ ແຂວງເຊກອງ. ຖ້າວ່າ FC ທາງໄທກໍເຊັ່ນດຽວກັນເນາະ ຖ້າຫາກວ່າໄດ້ມາທ່ຽວປະເທດລາວ ໄດ້ມາທ່ຽວລາວໃຕ້ເນາະ ກໍຝາກທຸກຄົນມາຢາມຮ້ານກີ້ແດ່ເດີ ມາທ່ຽວຮ້ານກີ້ແດ່ ມາລອງເບິ່ງ ມາລອງຊີມເຂົ້າປຸ້ນແຈ່ວຂີງຢູ່ຮ້ານ ວ່າມັນຊິເປັນແນວໃດເນາະ. ໂດຍ ເນາະ ແລ້ວກໍສຳລັບທ້າຍສຸດສຸດທ້າຍນີ້ເນາະ ສາວນິດກໍຕ້ອງຂໍຂອບໃຈສາວຄູກີ້ເນາະ ທີ່ວ່າມາໃຫ້ຄວາມຮູ້ ແລ້ວກໍມາແຊປະສົບການເນາະ ຫຼັງຈາກທີ່ອອກວຽກອອກງານມາ ມາເຮັດທຸລະກິດອີ່ຫຍັງແບບໃດແດ່ ແລ້ວກະເພື່ອພີ່ໆທຸກຄົນເນາະ ຄິດຢາກເຮັດທຸລະກິດ ຫຼືວ່າຢາກອອກ ຢາກລາຈາກງານປະຈຳ ມາເຮັດທຸລະກິດ ເຫັນສາວຄູກີ້ເຮັດແລ້ວບໍ່ຢາກເຮັດ ເນາະ ກະເພື່ອທຸກໆຄົນເນາະ ທີ່ວ່າມີແນວທາງ ມີແນວທາງທີ່ວ່າຢາກລາຈາກງານປະຈຳ ອອກມາເຮັດທຸລະກິດ ແຕ່ຍັງບໍ່ແນ່ໃຈເນາະວ່າມັນຊິໄປລອດຫຼືບໍ່ລອດ ຈັ່ງໃດກະຢາກໃຫ້ພິຈາລະນາເບິ່ງກ່ອນເນາະ. ທຸກຄົນຕ້ອງລອງເບິ່ງເນາະ ບໍ່ລອງບໍ່ຮູ້. ແມ່ນ ຖ້າທຸກຄົນກ້າອອກຈາກກອບ ແລ້ວເຮົາຊິຮູ້ວ່າໂລກນີ້ມັນກວ້າງໃຫຍ່ສ່ຳໃດເນາະ. ໂດຍ ອັນນີ້ເປັນຄຳທີ່ກີ້ເຈີມາເນາະ ແລ້ວຢາກບອກທຸກຄົນ ລອງເບິ່ງເນາະ ລອງເບິ່ງ. ໂດຍ ບໍ່ລອງບໍ່ຮູ້ເນາະ. ເລືອກຜິດກໍພຽງແຕ່ເລືອກໃໝ່ທຸກຄົນ. ບໍ່ ກໍໝາຍວ່າເລືອກທາງຜິດນະ. ສົມມຸດວ່າເຮົາເລືອກອອກຈາກວຽກເນາະ ເຮົາມາເຮັດຄ້າຂາຍ ຖ້າເຮົາເລືອກຜິດ ເຮົາກໍໄປເລືອກໃໝ່ ກໍໄປສະໝັກໃໝ່ ເຮັດວຽກໝ່ອງໃໝ່ ຈັ່ງຊີ້ນະ. ແມ່ນ ບໍ່ຢາກໃຫ້ຢູ່ແຕ່ຈຸດເກົ່າ ວ່າຊັ້ນຊະເນາະ. ຄວາມໝາຍວ່າລອງ ເຮົາບໍ່ລອງບໍ່ຮູ້ ແລ້ວເຮົາຊິມີທັກສະເພີ່ມຂຶ້ນ. ອັນນີ້ເນາະ ຊິໄດ້ປະສົບການໃໝ່ອີກ. ແມ່ນ ໜຶ່ງປະສົບການ ສອງທັກສະໃນການເອົາຕົວລອດໄດ້ເນາະ. ໂດຍ ໂດຍ ແລ້ວສຳລັບທ້າຍສຸດສຸດທ້າຍນີ້ ສາວນິດກັບສາວກີ້ກະຊິໄດ້ຂໍໂຕລາພີ່ໆນ້ອງໆໄປພຽງເທົ່ານີ້ເນາະ ແລ້ວພໍ້ກັນໃໝ່ໃນຄລິບຕໍ່ໄປເດີ. ສຳລັບຄລິບນີ້ຂໍຂອບໃຈ ບາຍບາຍ.